ຫຼາຍຄົນທັກມາຖາມວ່າ ຂ້ອຍມາເຮັດວຽກຢູ່ຝັ່ງໄທ ແມ່ນຂ້ອຍເຮັດໜ້າທີ່ອີ່ຫຍັງ ໜ້າວຽກໜ້າງານເຈົ້າແມ່ນຫຍັງ ຄືບໍ່ເຄີຍເຫັນບອກຈັກເທື່ອວ່າຊັ້ນເນາະ. ຂ້ອຍຢາກຈະບອກເລີຍ ສ່ວນໂຕຂ້ອຍມາເຮັດວຽກຢູ່ຝັ່ງໄທ ຫຼືວ່າມາຢູ່ປະເທດໄທ ແມ່ນວ່າບໍ່ມີໜ້າວຽກໜ້າງານທີ່ຕາຍໂຕພີ່ນ້ອງ ຫຼືວ່າບໍ່ມີຕຳແໜ່ງທີ່ຊັດເຈນເນາະ. ຜູ້ລາງຄົນທີ່ມາເຮັດວຽກຢູ່ຝັ່ງໄທກໍຊິວ່າມາເປັນພໍ່ຄົວວ່າຊັ້ນເນາະ, ບາງຄົນກໍວ່າມາລ້າງຈານ ບາງຄົນກໍວ່າມາເຮັດເອົາຫ້ອງອາຫານຫຍັງກໍວ່າກັນໄປ. ໃດໆຄືຂ້ອຍນີ້ເຮັດເບິດຊຸຢ່າງເລີຍ ຂໍແຕ່ວ່າຫົວໜ້າສັ່ງມາຂ້ອຍເຮັດເບິດພີ່ນ້ອງ. ແຕ່ວ່າຫົວໜ້າຂ້ອຍລາວໃຈດີ ລາວບໍ່ຄ່ອຍເປັນຄົນທີ່ແບບວ່າຈຸກຈິກຈູ້ຈີ້ຈັ່ງຊີ້ ເຮົາຢາກເຮັດຫຍັງກໍເຮັດ. ຖ້າສົມມຸດວ່າໜ້າວຽກໜ້າງານທີ່ເພິ່ນບອກວ່າ ມື້ນີ້ເຮັດຈັ່ງຊັ້ນເດີ ມື້ນີ້ຈະເຮັດຈັ່ງຊີ້ເດີ ຢ່າງເຊັ່ນແບບມື້ນີ້ລ້າງກະໄດຈັ່ງຊີ້ເນາະ ລາວກໍບໍ່ໄດ້ບອກເດ້. ແຕ່ຂ້ອຍບອກວ່າ ເຈົ້າຊິເປີດຮ້ານຮັບລູກຄ້າຊ່ວງເດືອນ 4 ເດືອນ 5 ນີ້ ເຈົ້າຄືຊິບໍ່ລ້າງກະໄດບໍ່ວ່າຊັ້ນ ຂ້ອຍຂໍເຄື່ອງໂຕນັ້ນມາໃຊ້ແດ່ໄດ້ບໍ່? ເພິ່ນວ່າ ເອົາມາໃຊ້ໂລດ ຂ້ອຍລືມລະ ຂ້ອຍຊື້ມາ 3-4 ປີ ຂ້ອຍກໍບໍ່ເຄີຍໃຊ້ຈັກເທື່ອ ເພິ່ນວ່າເນາະ. ຂ້ອຍກໍເລີຍໄປເອົາໂຕນີ້ມາສີດ ເພາະວ່າເພິ່ນຊິເປີດຮ້ານເອົາລູກຄ້າຊ່ວງສົງການຫັ້ນນະ. ປົກກະຕິເພິ່ນຊິບໍ່ເປີດຮ້ານ ເພາະວ່າເພິ່ນໄປເຮັດງານຢູ່ຝັ່ງລາວ ແຕ່ວ່າອັນນີ້ຄືຊ່ວງສົງການວ່າຊັ້ນ ເພິ່ນກໍວ່າເພິ່ນຊິເປີດຮ້ານເພື່ອຂາຍກັບເຂົ້າກັບນ້ຳໃຫ້ລູກຄ້າວ່າຊັ້ນ. ຜູ້ໃດທີ່ຢາກເຫັນຫົວໜ້າຂ້ອຍ ມາຫາກິນເຂົ້າຮ້ານລາວເດີ ຊ່ວງສົງການລາວຊິເປີດພີ່ນ້ອງ. ຂ້ອຍຊິຖ້າເບິ່ງວ່າຫົວໜ້າຂ້ອຍລາວຊິເປີດຈັກມື້ຮ້ານອາຫານ ເພາະປົກກະຕິນີ້ລາວຊິເປີດແບບວ່າເປີດ 2 ມື້ປິດທິດໜຶ່ງ ຫຼືວ່າເປີດ 2 ເດືອນປິດ 6 ເດືອນ. ຂ້ອຍກໍງົງຄືກັນວ່າລາວເປີດຮ້ານອາຫານມາແບບນີ້ເພື່ອຫຍັງ? ລາວກໍວ່າເປີດຫຼິ້ນເປີດຫົວວ່າຊັ້ນ. ໂອ້ ຂ້ອຍລະງຶດເຈົ້າຫຼາຍວ່າຊັ້ນ. ຂ້ອຍກໍເລີຍກາຍເປັນຄົນບໍ່ມີຕຳແໜ່ງທີ່ຊັດເຈນ. ຄັນເປີດຮ້ານອາຫານກໍເພາະວ່າໄດ້ເຮັດກັບເຂົ້າກັບນ້ຳໃຫ້ລູກຄ້າກິນນັ້ນພີ່ນ້ອງ. ຟອຍໄປຟອຍມານີ້ເດ້ ກະໄດຂ້ອຍລ້າງ ຕອນແລກດຳປືດເລືອດ ແຕ່ວ່າລ້າງແລ້ວຂາວຈັ້ວະເລີຍພີ່ນ້ອງເອີຍ ຄັກແຮງເລີຍ ບໍ່ໄດ້ເປືອງແຮງ ແລ້ວກໍບໍ່ໄດ້ໜັກໜາສາຫັດ ຄືແບບເຮັດງ່າຍ ແລ້ວກໍສະດວກສະບາຍແຮງ. ຜູ້ຍິງກໍສາມາດເຮັດໄດ້ພີ່ນ້ອງ ເລີດຄັກຂະໜາດເລີຍ ຂາວຈັ້ວະໂລດ. ຫົວໜ້າຂ້ອຍວ່າ ເອີ ດີຄືກັນເນາະ ເພາະວ່າເພິ່ນກໍບໍ່ເຄີຍໃຊ້ຈັກເທື່ອວ່າຊັ້ນເນາະ ກໍວ່າມັນດີແລ້ວ ແນວວ່າມັນເຮັດງ່າຍເນາະວ່າຊັ້ນເນາະ ເພິ່ນກໍ